ເສລີລາວ ກ້າວສູ່ລາວເສລີ ຢູ່ໃນຈຸດສຸມ. ພະຍາອຸ່ນ ຊະນະນິກອນ ພາກທີ 20. ເສລີລາວກ້າວສູ່ລາວເສລີ ມີເອກະລາດສົມບູນ ພາກທີ 20 ນີ້ ມີເນື້ອໃນໃຈຄວາມອັນສຳຄັນໆ ມີດັ່ງລາຍລະອຽດທີ່ແທ້ຈິງດັ່ງນີ້. ການພິຈາລະນາເສັ້ນທາງຫຼົບໜີ. ຫຼັງຈາກທີ່ຂ້າພະເຈົ້າແຍກທາງຈາກນາຍພົນຈີນແລ້ວ, ຂ້າພະເຈົ້າກໍໝັ້ນໃຈວ່າ ບໍ່ວ່າຢ່າງໃດກໍຕາມ, ຝ່າຍຈີນຈະຕ້ອງໃຫ້ຄວາມຊ່ວຍເຫຼືອແກ່ຝຣັ່ງເສດ ໃນການຫວນກັບເຂົ້າມາອີກຄັ້ງໜຶ່ງເປັນແນ່. ຫາກເຮົາເຂົ້າປະທະກັບທັງສອງຝ່າຍ ຝຣັ່ງເສດ ແລະ ຝ່າຍທະຫານຈີນ, ການກະທຳດັ່ງກ່າວຈະຖືເປັນການຂັດຄຳສັ່ງຂອງທ່ານພະຍາຄຳເມົາ ວິໄລ ຜູ້ເປັນນາຍົກລັດຖະມົນຕີ. ຄຳສັ່ງເຫຼົ່ານີ້ຖືກນຳມາແຈ້ງແກ່ຂ້າພະເຈົ້າ ໂດຍຫຼານຊາຍຂອງຂ້າພະເຈົ້າເອງ ຄືພັນເອກ ສະກຸນ ຊະນະນິກອນ, ເຊິ່ງຂ້າພະເຈົ້າໄດ້ສົ່ງຕົວໄປລາຍງານສະຖານະການຕໍ່ທ່ານຄຳເມົາ ວິໄລ, ໂດຍທ່ານໄດ້ມີຄຳສັ່ງອັນເດັດຂາດ ຫ້າມບໍ່ໃຫ້ເປີດສາກໂຈມຕີຍິງໃສ່ຝ່າຍທະຫານຈີນເປັນອັນຂາດ. ໃນຍາມທີ່ທ່ານຖ່າຍທອດຄຳສັ່ງເຫຼົ່ານີ້, ທ່ານເຖິງກັບຫຼັ່ງນ້ຳຕາ ແລະ ກຳຊັບວ່າ ຢ່າໄດ້ນຳພາລູກຫຼານ ແລະ ຍາດຕິພີ່ນ້ອງຂອງເຮົາໄປສູ່ຄວາມຕາຍເລີຍ. ເພາະພວກເຂົາຄືຄົນລຸ້ນໃໝ່ ຜູ້ເຊິ່ງຈະຕ້ອງກ້າວຂຶ້ນມາຮັບຊ່ວງຕໍ່ພາລະໜ້າທີ່ຂອງເຮົາໃນພາຍພາກໜ້າ. ຂ້າພະເຈົ້າໄດ້ຮັບຊາບຄຳສັ່ງເຫຼົ່ານີ້ດ້ວຍຄວາມຮູ້ສຶກອັນເລິກເຊິ່ງ ແລະ ປ່ຽນລົ້ນໄປດ້ວຍອາລົມຄວາມຮູ້ສຶກ. ດ້ວຍເຫດນີ້ເອງ, ຂ້າພະເຈົ້າຈຶ່ງຈຳຕ້ອງພິຈາລະນາສະຖານະການຢ່າງມີເຫດມີຜົນ, ໂດຍຄຳນຶງເຖິງບໍລິບົດແວດລ້ອມຕ່າງໆຢ່າງຖ່ອງແທ້ ແລະ ດ້ວຍຄວາມຮອບຄອບລະມັດລະວັງຢ່າງຍອດຍິ່ງ. ກ່ອນອື່ນເລີຍ, ເຮົາພິຈາລະນາເຖິງສິ່ງຕໍ່ໄປນີ້. ໜຶ່ງ, ເຮົາຄວນສູ້ຕໍ່ໄປຫຼືບໍ່? ຫຼືຄວນເຮັດຢ່າງໃດ? ສອງ, ຖ້າເຮົາສູ້ຕໍ່ໄປ, ເຮົາຄວນທຳຫຍັງຕໍ່ໄປ? ສາມ, ເຮົາຈະຄາດຫວັງຄວາມຊ່ວຍເຫຼືອຈາກໃຜແດ່ ແລະ ໜ້ອຍຫຼາຍສ່ຳໃດ? ສຳລັບຄຳຖາມທຳອິດ, ເຮົາເຫັນພ້ອມກັນວ່າເຮົາຄວນສູ້ຕໍ່ໄປ, ບໍ່ວ່າສະຖານະການຈະເປັນຢ່າງໃດກໍຕາມ. ທະຫານທີ່ມາຈາກສະຫວັນນະເຂດບອກກັບຂ້າພະເຈົ້າວ່າ ເຫດຜົນທີ່ພວກເຂົາຈາກຄອບຄົວມາຍັງວຽງຈັນກັບຂ້າພະເຈົ້າ ກໍເພື່ອຕໍ່ສູ້ຈົນກວ່າເຮົາຈະໄດ້ຮັບເອກະລາດຂອງປະເທດພວກເຮົາ. ພວກເຂົາບໍ່ເຄີຍຄິດທີ່ຈະຖອຍທັບ, ແຕ່ທຸກຄົນກໍຕົກລົງທີ່ຈະໄປຕາຍທີ່ອື່ນ. ສຳລັບຄຳຖາມຂໍ້ທີສອງທີ່ວ່າ ເຮົາຈະສາມາດເຮັດການຕໍ່ສູ້ຕໍ່ໄປໄດ້ຢ່າງໃດນັ້ນ, ຫາກເຮົາເດີນທາງອອກຈາກວຽງຈັນທາງບົກເພື່ອມຸ່ງໜ້າໄປຍັງໂພນໂຮງ, ກໍບໍ່ມີສິ່ງໃດຮັບປະກັນໄດ້ເລີຍ. ເຮົາຈະສາມາດຝ່າດ່ານວັດໄຕ ແລະ ສີໄຄອອກໄປໄດ້ສຳເລັດ ຫາກເຮົາເລືອກເດີນທາງອອກຈາກຕົວເມືອງທາງດ້ານໃນ ເພື່ອໄປຫຼົບເພິ່ງພາຕາມໝູ່ບ້ານຕ່າງໆ, ເຮົາກໍ ບໍ່ອາດຈະໝັ້ນໃຈໄດ້ເຊັ່ນກັນວ່າ ຝ່າຍຝຣັ່ງເສດຈະຍັງບໍ່ໄດ້ຮຸກຮານຄືບເຂົ້າມາ ຫຼື ໄປຍຶດຄອງໝູ່ບ້ານເຫຼົ່ານັ້ນໄວ້ແລ້ວ ແລະ ຫາກເຮົາເລືອກເດີນທາງອອກຈາກຕົວເມືອງທາງດ້ານທິດໃຕ້ ກອງກຳລັງຂອງເຮົາທີ່ຈຳເປັນປະຈຳຢູ່ທີ່ຈີນາຍໂມ ກໍຕ່າງພາກັນຫຼົບໜີໄປໝົດແລ້ວ, ເຊິ່ງໃນຊ່ວງເວລານີ້ເປັນໄປໄດ້ວ່າ ຝ່າຍຝຣັ່ງເສດອາດຈະເຄື່ອນພົນມາຈາກບ້ານທ່າງ່ອນ ຜ່ານທາງບ້ານໜອງໜ່ຽງ ແລະ ບ້ານນ້ອຍຊຽງດາ ແລະ ໂຜ່ອອກມາຫຼັງຍັງຫຼັກກິໂລແມັດ 15 ຖະໜົນທ່າເດື່ອ ເພື່ອເຂົ້າຍຶດຄອງພື້ນທີ່ຈີນາຍໂມໄວ້ໄດ້ຮຽບຮ້ອຍແລ້ວ. ດ້ວຍເຫດນີ້ ສະຖານະການຂອງເຮົາຈຶ່ງຕົກຢູ່ໃນສະພາບທີ່ຖືກປິດລ້ອມຈາກທຸກທິດທຸກທາງ ໂດຍບໍ່ມີເສັ້ນທາງຫຼົບໜີອື່ນໃດເລີຍ ນອກເສຍຈະຕ້ອງຂ້າມຊາຍແດນເຂົ້າໄປຍັງປະເທດໄທເສຍກ່ອນ ແລ້ວຈຶ່ງຄ່ອຍພິຈາລະນາຫາທາງອອກສຳລັບກ້າວຕໍ່ໄປ. ສຳລັບຄຳຖາມຂໍ້ທີ 3 ທີ່ວ່າ ຈະມີໃຜເຂົ້າມາຊ່ວຍເຫຼືອເຮົາໃນການນຳສົງຄາມແບບກອງໂຈນແດ່ ແລະ ເຮົາຈະໄດ້ຮັບຄວາມຊ່ວຍເຫຼືອເຮົາຈາກປະເທດໃດແດ່ນັ້ນ, ປາກົດວ່າສະຫະລັດອາເມລິກາ ຊຶ່ງເຄີຍໃຫ້ຄຳໝັ້ນສັນຍາວ່າຈະຊ່ວຍເຫຼືອເຮົາໃນການກອບກູ້ເອກະລາດ ກັບບໍ່ໄດ້ດຳເນີນການໃດໆເລີຍ. ສ່ວນໃນປະເດັນບັນຫາຂອງເຮົານີ້ກໍຄົງບໍ່ຈຳເປັນຕ້ອງເອີ່ຍເຖິງປະເທດໄທໃຫ້ເສຍເວລາ. ລັດຖະບານໄທໃນຂະນະນັ້ນ ຊຶ່ງປະກອບຂຶ້ນຈາກກຸ່ມເສລີໄທ ອັນເປັນກຸ່ມຄົນທີ່ມີອຸດົມການເຊັ່ນດຽວກັບເຮົານັ້ນ, ນອກເໜືອໄປຈາກການທອດຖິ້ມເຮົາແລ້ວ, ຍັງໄດ້ຍຶດອາວຸດ ແລະ ລູກກະສຸນປືນທັງໝົດຂອງເຮົາໄປອີກດ້ວຍ ແລະ ຈົ່ງມີບົດຮຽນ. ທັງນີ້ເປັນເພາະປະເທດໄທໄດ້ມີການປ່ຽນແປງລັດຖະບານຫຼາຍຄັ້ງ ແລະ ລັດຖະບານແຕ່ລະຊຸດລ້ວນເລືອກຢືນຢູ່ຂ້າງຝ່າຍສຳພັນທະມິດ ເພື່ອປ້ອງກັນບໍ່ໃຫ້ຝ່າຍສຳພັນທະມິດກົດຂີ່ຂົ່ມເຫງຄົນໄທ ແລະ ເພື່ອໃຫ້ປະເທດໄທສາມາດເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ ຊຶ່ງຫາກໍ່ຕັ້ງຂຶ້ນທີ່ເມືອງຊານຟຣານຊິສໂກໄດ້ສຳເລັດ. ດັ່ງນັ້ນ, ຂໍ້ຕົກລົງທີ່ວ່າ ຫາກເຮົາຂ້າມຊາຍແດນເຂົ້າສູ່ປະເທດໄທ, ເຮົາຈະຕ້ອງຖືກເຈົ້າໜ້າທີ່ໄທປົດອາວຸດນັ້ນ ຈຶ່ງຈະບໍ່ຖືກນຳມາປະຕິບັດຈິງ. ກ່າວຄືເຮົາຈະຕ້ອງຮ່ວມກັນຈັດທຳເອກະສານແຈ້ງຕໍ່ລັດຖະບານໄທວ່າ ກອງກຳລັງຜູ້ ລີ້ໄພທາງທະຫານກຸ່ມລາວອິດສະຫຼະໄດ້ຖືກປົດອາວຸດຮຽບຮ້ອຍແລ້ວ, ໂດຍຖືເປັນການແລກປ່ຽນຈາກລາວອິດສະຫຼະສ່ວນໜຶ່ງໂຕນເຂົ້າປ່າເປັນພວກກອງໂຈນກະບົດຊາດ. ແລ້ວສ່ວນເສລີລາວກ້າວສູ່ລາວເສລີ ມີໄດ້ທັງເຊິ່ງເອກະລາດໃຫ້ສອດຄ່ອງກັບລັດຖະບານໄທເສລີ, ເສລີໄທ, ເສລີລາວ ມີແນວອຸດົມການເສລີທົ່ວປະເທດທັງສອງເຊື້ອຊາດໄຕລາວນັ້ນເອງ. ເພື່ອເປັນການແລກປ່ຽນກັບການໄດ້ຮັບສິດທິພິເສດລີ້ໄພຊົ່ວຄາວໃນປະເທດໄທ, ທຸກຄົນຕ່າງເຫັນພ້ອມຕ້ອງກັນວ່າ ເຮົາຄວນຂ້າມຊາຍແດນໄປຍັງປະເທດໄທເສຍກ່ອນ, ແລ້ວຈຶ່ງພິຈາລະນາສະຖານະການກັນໃໝ່ອີກຄັ້ງໜຶ່ງ. ພາຍຫຼັງຈາກທີ່ໄດ້ຮັບຂໍ້ສະຫຼຸບແລ້ວແລ້ວ, ເຮົາຈຶ່ງຕຽມຕົວເພື່ອປ່ອຍຖິ້ມວຽງຈັນ, ປະຖິ້ມວຽງຈັນ ແລ້ວຂ້າມໄປຍັງປະເທດໄທໃນຄືນນັ້ນເອງ. ຫຼັງຈາກນັ້ນ ຂ້າພະເຈົ້າໄດ້ສັ່ງການໃຫ້ແຈ້ງຄວາມຕົກລົງກອງປະຊຸມນີ້ໄປຍັງທຸກໜ່ວຍບັນຊາການ, ພ້ອມທັງສັ່ງໃຫ້ໜ່ວຍທະຫານປະຈຳສະຫວັນນະເຂດ ພາຍໃຕ້ການບັງຄັບບັນຊາການຂອງພັນຕີ ພູມີ ໜໍ່ສະຫວັນ ຖອນກຳລັງອອກຈາກແນວໜ້າ ແລະ ຂ້າມໄປຍັງປະເທດໄທເປັນການຊຸດທຳອິດ. ຈາກນັ້ນໃຫ້ຈັດສົ່ງເຮືອກັບມາຮັບທ່ານລັດຖະມົນຕີ ສິງ ລັດຕະນະສະໄໝ, ເຫຼົ່າທະຫານນາຍອື່ນໆ ແລະ ຕົວຂ້າພະເຈົ້າ ນະທີ່ບໍລິເວນຫາດດອນຈັນ, ເຊິ່ງຈະກາຍເປັນເກາະໃນຊ່ວງລະດູຝົນ. ກ່ອນຮຸ່ງອະລຸນວັນໃໝ່, ຜູ້ທີ່ໄດ້ຮັບຄຳສັ່ງທຸກຄົນຕ່າງກໍປະຕິບັດຕາມຢ່າງຮີບດ່ວນທັນການ ແລະ ໃນຄືນນັ້ນເອງ, ພວກເຮົາກຸ່ມລາວອິດສະຫຼະ ແລະ ເສລີລາວ ກໍໄດ້ປະຖິ້ມວຽງຈັນ ປຽບສະເໝືອນເປັນເມືອງຮ້າງ ໃຫ້ຕົກຢູ່ພາຍໃຕ້ການປົກຄອງຂອງຝຣັ່ງເສດ ດ້ວຍຄວາມເຫັນດີເຫັນຊອບຈາກທະຫານຈີນ ເຊັນທາງລັບກ່ອນແລ້ວວ່າເຫັນດີກັບການກັບມາຂອງທະຫານຝຣັ່ງເສດ ແລະ ຝຣັ່ງເສດກໍຍົກດິນແດນສິບສອງພັນນາໃຫ້ແກ່ຈີນ ແລະ ເອົາດິນແດນລາວຈາກຊຽງຕຸງໃຫ້ແກ່ອັງກິດ ເປັນຕົ້ນມາ. ທີນີ້ກ່ອນທີ່ຈະເດີນທາງອອກຈາກວຽງຈັນ, ຂ້າພະເຈົ້າມີຄວາມກັງວົນຢູ່ສອງປະການກ່ອນນັ້ນແລ້ວ ໄດ້ແກ່ດັ່ງນີ້. ປະການທຳອິດ, ເນື່ອງຈາກເຮົາເສລີລາວຍັງຄົງມີເປົ້າໝາຍທີ່ຈະສູ້ລົບກັບຝຣັ່ງເສດ, ອາວຸດຍຸດໂທປະກອນ ແລະ ລູກກະສຸນປືນຍັງຈຳນວນມະຫາສານທີ່ຖືກຖິ້ມປະໄວ້ໃນກອງບັນຊາການຂອງເຮົາ, ເຊິ່ງຕັ້ງຢູ່ທີ່ກະຊວງປ້ອງກັນປະເທດ ບໍລິເວນດ້ານໜ້າກາງວຽງຈັນ ອາດຈະຖືກຝ່າຍຝຣັ່ງເສດຍຶດໄປ ແລະ ນຳກັບມາໃຊ້ຕໍ່ຕ້ານພວກເຮົາກໍໄດ້. ດ້ວຍເຫດນີ້, ຂ້າພະເຈົ້າຈຶ່ງອອກຄຳສັ່ງໃຫ້ທຳລາຍສິ່ງເຫຼົ່ານັ້ນທັງໝົດເສຍກ່ອນ ທີ່ເຮົາຈະເດີນທາງອອກຈາກວຽງຈັນ. ສ່ວນຄວາມກັງວົນປະການທີສອງນັ້ນຢູ່ທີ່ສຳນັກງານຂອງທ່ານ ສິງ ລັດຕະນະສະໄໝ, ເຊິ່ງໃນປັດຈຸບັນຄືກະຊວງການຕ່າງປະເທດ, ມີເອກະສານຈຳນວນຫຼວງຫຼາຍທີ່ສະແດງໃຫ້ເຫັນວ່າ ຄົນລາວຜູ້ໃດເປັນຜູ້ນຳພາຝ່າຍຍີ່ປຸ່ນອອກໄປສູ້ລົບກັບຝ່າຍຝຣັ່ງເສດທີ່ຫ້ວຍຊ້ອນ, ເຊິ່ງຕັ້ງຢູ່ນອກຕົວເມືອງ. ແລ້ວສ່ວນເສລີລາວກ້າວສູ່ລາວເສລີ ມີໄດ້ທັງເຊິ່ງເອກະລາດໃຫ້ສອດຄ່ອງກັບລັດຖະບານໄທເສລີ, ເສລີໄທ, ເສລີລາວ ມີແນວອຸດົມການເສລີທົ່ວປະເທດທັງສອງເຊື້ອຊາດໄຕລາວນັ້ນເອງ. ເພື່ອເປັນການແລກປ່ຽນກັບການໄດ້ຮັບສິດທິພິເສດ ລີ້ໄພຊົ່ວຄາວໃນປະເທດໄທ, ທຸກຄົນຕ່າງເຫັນພ້ອມຕ້ອງກັນວ່າ ເຮົາຄວນຂ້າມຊາຍແດນໄປຍັງປະເທດໄທເສຍກ່ອນ, ແລ້ວຈຶ່ງພິຈາລະນາສະຖານະການກັນໃໝ່ອີກຄັ້ງໜຶ່ງ. ພາຍຫຼັງຈາກທີ່ໄດ້ຮັບຂໍ້ສະຫຼຸບແລ້ວແລ້ວ, ເຮົາຈຶ່ງຕຽມຕົວເພື່ອປ່ອຍຖິ້ມວຽງຈັນ, ປະຖິ້ມວຽງຈັນ ແລ້ວຂ້າມໄປຍັງປະເທດໄທໃນຄືນນັ້ນເອງ. ຫຼັງຈາກນັ້ນ, ຂ້າພະເຈົ້າໄດ້ສັ່ງການໃຫ້ແຈ້ງຄວາມຕົກລົງກອງປະຊຸມນີ້ໄປຍັງທຸກໜ່ວຍບັນຊາການ, ພ້ອມທັງສັ່ງໃຫ້ໜ່ວຍທະຫານປະຈຳສະຫວັນນະເຂດ ພາຍໃຕ້ການບັງຄັບບັນຊາການຂອງພັນຕີ ພູມີ ໜໍ່ສະຫວັນ ຖອນກຳລັງອອກຈາກແນວໜ້າ ແລະ ຂ້າມໄປຍັງປະເທດໄທ ເປັນການຊຸດທຳອິດ. ຈາກນັ້ນໃຫ້ຈັດສົ່ງເຮືອກັບມາຮັບທ່ານລັດຖະມົນຕີ ສິງ ລັດຕະນະສະໄໝ, ເຫຼົ່າທະຫານນາຍອື່ນໆ ແລະ ຕົວຂ້າພະເຈົ້າ ນະທີ່ບໍລິເວນຫາດດອນຈັນ ເຊິ່ງຈະກາຍເປັນເກາະໃນຊ່ວງລະດູຝົນ. ກ່ອນຮຸ່ງອະລຸນວັນໃໝ່, ຜູ້ທີ່ໄດ້ຮັບຄຳສັ່ງທຸກຄົນຕ່າງກໍປະຕິບັດຕາມຢ່າງຮີບດ່ວນທັນການ ແລະ ໃນຄືນນັ້ນເອງ, ພວກເຮົາກຸ່ມລາວອິດສະຫຼະ ແລະ ເສລີລາວ ກໍໄດ້ປະຖິ້ມວຽງຈັນ ປຽບສະເໝືອນເປັນເມືອງຮ້າງ ໃຫ້ຕົກຢູ່ພາຍໃຕ້ການປົກຄອງຂອງຝຣັ່ງເສດ ດ້ວຍຄວາມເຫັນດີເຫັນຊອບຈາກທະຫານຈີນ ເຊັນທາງລັບກ່ອນແລ້ວວ່າເຫັນດີກັບການກັບມາຂອງທະຫານຝຣັ່ງເສດ ແລະ ຝຣັ່ງເສດກໍຍົກດິນແດນສິບສອງພັນນາໃຫ້ແກ່ຈີນ ແລະ ເອົາດິນແດນລາວຈາກຊຽງຕຸງໃຫ້ແກ່ອັງກິດ ເປັນຕົ້ນມາ. ທີນີ້ກ່ອນທີ່ຈະເດີນທາງອອກຈາກວຽງຈັນ, ຂ້າພະເຈົ້າມີຄວາມກັງວົນຢູ່ສອງປະການກ່ອນນັ້ນແລ້ວ ໄດ້ແກ່ດັ່ງນີ້.